ສະບາຍດີພີ່ນ້ອງ. ມື້ນີ້ເຮົາມາອັນນັ້ນເນາະ ມາເບິ່ງເຮືອນ ຊິອອກມາຢູ່ພີ່ນ້ອງເອີຍ. ແຕ່ວ່າທາງໃນຫັ້ນປວກຂຶ້ນ ແລ້ວຊິເຮັດແນວໃດເນາະ ປວກຂຶ້ນ. ດຽວເຂົ້າໄປເບິ່ງທາງດ້ານໃນກ່ອນ. ຄັນວ່າຊິຂ້າປວກກະຄືວ່າ ມັນໜັກໂພດພີ່ນ້ອງເອີຍ ແບບວ່າມັນຂຶ້ນບໍ່ທຳມະດາເດ້. ເຮືອນນີ້ເປັນເຮືອນໄມ້ເນາະ ແຕ່ວ່າພື້ນນີ້ເປັນກໍ່ຢູ່ເນາະ ເທປູນ ຍົກສູງຂຶ້ນປະມານແມັດປາຍແຫຼະ ປະມານ 1 ແມັດ ສູງຢູ່. ດຽວຊິພາເຂົ້າມາເບິ່ງດ້ານໃນ ເຮືອນແບບບໍ່ໄດ້ຢູ່ດົນລະພີ່ນ້ອງເອີຍ ວ່າຊິອອກມາຢູ່ເນາະ ກັບຄອບຄົວ. ໂອ້ ໄຕ້ໄຟຢູ່ບໍ່ນີ້. ອັນນີ້ຈະເປັນລັກສະນະເຮືອນຄົວ ຢູ່. ອັນນີ້ເຮົາມ້າງອອກແລ້ວນີ້. ໂອ້ ພິລຶກອີ່ຫຼີ. ແບບວ່າເຮືອນ ໃສ່ເກີບຂຶ້ນມາເລີຍລູກ ເກີບ ເອົາໃສ່ເກີບຂຶ້ນມາເລີຍ. ລູກຊາຍກໍປົດເກີບຂຶ້ນເຮືອນ. ໂອ້ຍ ພີ່ນ້ອງເອີຍ ລອງອັນນັ້ນເນາະ ຢາກມາຂໍຄຳເຫັນຈາກ FC ຫຼືວ່າທ່ານຜູ້ຊົມຫຼາຍໆທ່ານ. ເຮືອນມັນປວກຂຶ້ນນີ້ນະ ເສົາໄມ້ນີ້ ເສຍຫາຍໜັກເລີຍ. ອັນນີ້ຂ້ອຍແກະອອກແດ່ລະນີ້ ທຳອິດເອົາໄມ້ອັດມາໃສ່ ເອົາໄມ້ອັດມາໃສ່ ແລ້ວແກະອອກ ມັນກິນດ້ານໃນ. ໂອ້ຍ ເສຍຫາຍນີ້. ໃສ່ເກີບ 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 ຈັກໜ້ອຍຢຽບເຫຼັກຕະປູ ຢຽບເຫຼັກຕະປູ. ໃສ່ເກີບໄວ້ ໃສ່ເກີບ. ນີ້ ມັນກິນເລີຍພີ່ນ້ອງເອີຍ. ຄືວ່າເຮືອນໃໝ່ ມັນເປັນເຮືອນເກົ່ານີ້ ນີ້ເນາະພີ່ນ້ອງເອີຍ. ເອີ ເປື້ອນລູກ ເປື້ອນ. ເຮັດຈັ່ງໃດພີ່ນ້ອງເອີຍ ວ່າຈະປ່ຽນເສົາ ປ່ຽນໄດ້ບໍ່? ເພາະວ່າປວກນີ້ມັນຂຶ້ນເສົາເຮືອນ ມັນຂຶ້ນເສົາເຮືອນນີ້ນະ ເບິດທຸກເສົາເລີຍ. ເຮືອນຢູ່ມີຢູ່ ໜຶ່ງ ສອງ ສາມ ມີຢູ່ອັນນ່າ ເກົ້າເສົາ ຂຶ້ນເບິດເກົ້າເສົາເລີຍ. ແລ້ວມັນລາມໃສ່ໄມ້ຕິ ບັດນີ້ເຮືອນແອ້ມໄມ້ເນາະ. ທຸກຄົນວ່າປ່ຽນໄດ້ບໍ່ເສົານີ້? ຄັນປ່ຽນແລ້ວມັນຊິບໍ່ໄດ້ມ້າງຫຼັງຄາບໍ່? ຄັນໄດ້ມ້າງຫຼັງຄາມັນກໍສ່ຳເຮັດໃໝ່ເລີຍເນາະ. ໂອ້ ເສຍຫາຍອີ່ຫຼີເດ້ ບັນຫາໃຫຍ່ທີ່ສຸດເລີຍເດ້. ມັນເຮັດພັດກໍຊິບໍ່ມີເງິນຕິແຫຼະ ມັນເຮັດເຮືອນຄູ່ມື້ນີ້ມັນບໍ່ແມ່ນງ່າຍໆເດ້ ສ່ຳຊິໄດ້ເຮືອນເນາະ. ແລ້ວບໍ່ຮູ້ວ່າທັງເທິງເພດານມັນເສຍຫາຍຫຼາຍປານໃດ ມັນປວກຂຶ້ນຮອດເທິງບໍ່? ຄັນວ່າຂຶ້ນຮອດເທິງນີ້ ໂອ້ ກໍຢາກໜັກເດ້. ຕາມແຜນນັ້ນວ່າຢາກປ່ຽນເສົາເນາະ ຄັນປ່ຽນໄດ້ນະ ຫຼັງຄາຄືເກົ່າ ປ່ຽນເສົາ ດຽວຊິເອົາເສົາປູນມາໃສ່ ແລ້ວໄມ້ນີ້ກໍຊິເອົາອອກ ແລ້ວກໍຊິກໍ່ອິດ ກໍ່ດິນບລັອກ ດິນຈີ່ເອົາເນາະ. ເພາະວ່າເຮືອນເຮົາມັນກະ ເບິ່ງພາຍນອກມັນຄືບໍ່ໄດ້ເສຍຫາຍ ບັດເຂົ້າມາໃນນີ້ ໂອ້ ເສຍຫາຍໜັກເລີຍພີ່ນ້ອງ. ນີ້ ປວກ ນີ້ນະ ມັນຂຶ້ນໜັກເລີຍນະ. ນີ້ມາແກະອອກແດ່ແລ້ວນີ້ ຍັງບໍ່ທັນແກະເບິດ ປວກທາງໃນມັນຍອງ. ແຕ່ກ່ອນກະໃຫ້ເຂົາເຊົ່າເນາະ ໃຫ້ເຂົາເຊົ່າຢູ່ ບາດນີ້ເຂົາເຈົ້າເບິດສັນຍາແລ້ວກະວ່າຊິອອກມາຢູ່ ພັດມາເຫັນສະພາບແບບນີ້ ໂອ້ ຈັກຊິເຮັດຈັ່ງໃດເລີຍ ບໍ່ມີຄວາມຮູ້ທາງດ້ານນີ້ແດ່. ເອີ ພີ່ນ້ອງເອີຍ ເຮັດນີ້ກໍແມ່ນງ່າຍໆເດ້. ປ່ຽນເສົາເນາະ ເສົາເຮືອນ ຕອນຣີໂນເວດ ເຮືອນຫຼັງນີ້ເຄີຍຣີໂນເວດແລ້ວເທື່ອໜຶ່ງເນາະ ແຕ່ກີ້ບໍ່ມີເພດານ. ຕອນເຮັດໃໝ່ນີ້ກໍເບິດໄດ້ລະ ເບິດບໍ່ແມ່ນນ້ອຍໆເດ້ ເບິດ 30 ປາຍລ້ານພຸ້ນນະ. ເຮັດອັນນີ້ ຊື້ໄມ້ຊື້ນັ້ນເພດານເນາະ ມາເຮັດກຸງກະໂລຕະກີ້ ແອ້ມຫ້ອງ ມີສອງຫ້ອງ. ຈັກໜ້ອຍກ່ອນລູກ ຈັກໜ້ອຍກ່ອນ. ທຸກຄົນວ່າຈັ່ງໃດເນາະ ຊິໃຫ້ເຮັດໃໝ່ບໍ ຫຼືວ່າຊິເຮັດແບບເກົ່າ ປ່ຽນເສົາເອົາ? ແຕ່ວ່າຄ່າໃຊ້ຈ່າຍປ່ຽນເສົາກັບເຮັດໃໝ່ນີ້ ມັນໂຕໃດຊິຫຼາຍກວ່າກັນ ຫຼືວ່າພໍໆປານກັນບໍ? ເຮັດໃຫ້ເຂົາເຈົ້າຍົກຫຼັງຄາຂຶ້ນເນາະ ຍົກຂຶ້ນສູງໆ ແລ້ວກະປ່ຽນເສົາ ຖອດເສົາອອກ. ໂອ້ ຈັກຊິເຮັດແນວໃດພີ່ນ້ອງເອີຍ. ທາງເບື້ອງນີ້ກະໂອເຄຢູ່ ດີຢູ່ທາງນີ້ ເພິ່ນຄົວເພິ່ນເນາະ. ໂອ້ຍ ພີ່ນ້ອງເອີຍ ຈັກຊິເຮັດແນວໃດເນາະ ເຮັດເຮືອນຄູ່ມື້ນີ້ ໂອ້ຍ ລະດັບ 100 ລ້ານ 200 ລ້ານກີບນີ້ ບໍ່ຢາກພໍເລີຍເຮັດເຮືອນ. 200 ຂຶ້ນເມືອເນາະ 200 ລ້ານຂຶ້ນເມືອ ຈັ່ງຊິເຮັດໄດ້. ອັນນີ້ຄືບັນຍາກາດຂ້າງເຮືອນເນາະ ກຳແພງ. ເຮືອນກໍບໍ່ໄດ້ກວ້າງໄດ້ໃຫຍ່ດອກພີ່ນ້ອງເອີຍ ຢູ່ສ່ຳພໍຢູ່ນີ້ແຫຼະ. ທຳອິດຫັ້ນວ່າຊິໃຫ້ບໍລິສັດຂ້າປວກຫັ້ນນະ ເຂົາເຈົ້າມາຂ້າປວກ ບັດມາມ້າງອອກແລ້ວ ໂອ້ ປວກມັນຂຶ້ນມາເທິງເຮືອນພຸ້ນນະ. ແຕ່ວ່າເສົານີ້ມັນໂກນເບິດແລ້ວທາງໃນນີ້ ຂ້າກໍຊິຂ້າໄດ້ຢູ່ ແຕ່ວ່າບັນຫາວ່າເຮືອນເຮົານີ້ມັນຊິບໍ່ແໜ້ນໜານະ ມັນຊິອັນນັ້ນ ເພາະວ່າປວກມັນກິນເກືອບວ່າຢາກ 50 ເປີເຊັນແລ້ວໄດ໋ ມັນກິນນີ້ເນາະ ເກືອບວ່າຢາກເຄິ່ງໜຶ່ງ ຫຼືວ່າ 90 ຫຼືວ່າຫຼາຍກວ່ານັ້ນບໍ່ຈັກ ເພາະວ່າເຮົາຍັງບໍ່ທັນໄດ້ຂຶ້ນເບິ່ງຫຼັງຄາເຮືອນ ຫຼັງຄາກໍເປັນໄມ້ເດ້. ແຕ່ວ່າເສົາທຸກເສົານີ້ເປັນລັກສະນະແບບນີ້ເບິດເລີຍເນາະ. ເຮືອນໃໝ່ດຽວນີ້ປວກຂຶ້ນເບິດເລີຍ ເຮືອນໃໝ່ອາຍຸປະມານ 10 ປີ ຫຼືວ່າ 20 ປີຂຶ້ນໄປນີ້ ປວກຍອງເລີຍ. ຫຼືວ່າແກ້ໄຂສະເພາະໜ້າໄປກ່ອນບໍ? ຂ້າປວກແລ້ວຂຶ້ນມາຢູ່ເລີຍເນາະ ແຕ່ວ່າເຮືອນຊານມັນຕ້ອງໃຫ້ແໜ້ນໜາ ຄັນມັນບໍ່ແໜ້ນໜາແລ້ວມັນກະບໍ່ແລ້ວຈັກເທື່ອນະ. ຄັນເຮົາຢາກເຂົ້າຢູ່ ເຮົາກະຢາກເຂົ້າແບບ ຢູ່ໃຫ້ມັນແບບຖາວອນເລີຍນະພີ່ນ້ອງ. ເຮົາບໍ່ຢາກຢູ່ແບບວ່າຢູ່ໄປແລ້ວສ້ອມໄປນຳຫັ້ນນະ ແປງໄປນຳ. ທາງນອກນີ້ກໍໂອເຄຢູ່ນີ້ ຫຼຽວເບິ່ງທາງນອກ ລັກສະນະທາງເນາະ ຈະປິ່ນໜ້າໃສ່ທາງ ທາງຈະເປັນທາງຊອຍດອກພີ່ນ້ອງເອີຍ ບໍ່ແມ່ນທາງໃຫຍ່. ແຕ່ວ່າທາງນີ້ມັນເປັນທາງລົງໂຮງຮຽນເນາະ ທາງຫຼັງຈະເປັນໂຮງຮຽນ ທາງໜ້າ ຕາມແຜນວ່າຊິອອກມາຢູ່ແລ້ວຊິເຮັດຮ້ານນ້ອຍໆຢູ່ນີ້ແຫຼະ ຮ້ານຂາຍເຄື່ອງ ເຄື່ອງໃຊ້ເຄື່ອງສອຍນະ ເຄື່ອງຂອງຊຳຫຍັງນີ້ນະ. ຕາມວ່າດອກ ບັດມາເບິ່ງສະພາບ ໂອ້ ບໍ່ໄດ້. ເອົ້າ ທຸກຄົນເອີຍ ເປັນຈັ່ງໃດກະຄອມເມັນບອກແດ່ເດີວ່າ ເຂົາຍົກເສົານີ້ຍົກຂຶ້ນໄດ້ບໍ່? ເຮົາປ່ຽນເສົານີ້ປ່ຽນໄດ້ບໍ່? ປ່ຽນເສົາແລ້ວປ່ຽນເປັນເສົາປູນນະ ແລ້ວກໍເຮົາກໍຊິເຮັດກໍ່ເອົາບາດນີ້ ຫຼືວ່າທ່ານຜູ້ຊົມມີຄຳຄິດເຫັນແນວໃດກໍຄອມເມັນບອກຊ່ອຍກັນເດີພີ່ນ້ອງເອີຍ ເພາະວ່າເຮົາກໍບໍ່ຮູ້ຂໍ້ມູນລະອຽດປານໃດ. ບັນຍາກາດ ອັນນີ້ທາງລົງໂຮງຮຽນເນາະ ເມືອງເລົ່າງາມ ແຂວງສາລະວັນ ບ້ານໂນນຄຳ ເມືອງເລົ່າງາມ ແຂວງສາລະວັນ. ຫີນກໍຈົນສັ່ງມາແລ້ວ ວ່າຊິເທພື້ນ ລືມເຂົ້າເບິ່ງທາງໃນ ສຸດທ້າຍວ່າ ໂອ້ ປວກຂຶ້ນ. ພີ່ນ້ອງເອີຍ ກໍຊິມີສ່ຳນີ້ເນາະ ບໍ່ມີຫຍັງຫຼາຍມື້ນີ້ ມາຖ່າຍບັນຍາກາດເຮືອນໃຫ້ເບິ່ງ ແລ້ວກໍຂໍຄຳເຫັນຈາກທ່ານຜູ້ຊົມເນາະ ວ່າມີຄຳເຫັນແນວໃດ ວ່າປ່ຽນໄດ້ບໍ່ ຫຼືວ່າເຮັດໃໝ່ບໍ່ເນາະ. ອັນນີ້ກໍຢາກຂໍຄຳເຫັນຈາກ FC ເນາະ. ເອົາ ພໍ້ກັນຄລິບໜ້າເດີ ມື້ນີ້ຂໍຕົວລາໄປກ່ອນ ສະບາຍດີ.